ສອງ ໜຶ່ງ ລະເບີດ! ວັນທີ 23 ທັນວາ 2025 ນີ້, ສະຫາຍພົນຕີ ສີພອນໄຊ ຄຳທອງເວີນ ຮອງຫົວໜ້າກົມໃຫຍ່ເສນາທິການກອງທັບ, ຮອງປະທານຜູ້ປະຈຳການຊີ້ນຳວຽກງານແກ້ໄຂບັນຫາລະເບີດບໍ່ທັນແຕກເພື່ອມະນຸດສະທຳ ກະຊວງປ້ອງກັນປະເທດ ພ້ອມຄະນະ ໄດ້ລົງເຄື່ອນໄຫວຕິດຕາມ ແລະ ຊຸກຍູ້ການປະຕິບັດໜ້າທີ່ແກ້ໄຂລະເບີດບໍ່ທັນແຕກຂອງສູນແກ້ໄຂບັນຫາລະເບີດບໍ່ທັນແຕກ ແລະ ຝຶກອົບຮົມບັນເທົາໄພພິບັດກອງທັບ 0523 ທີ່ບ້ານທ່າແພ ເມືອງວຽງທອງ ແຂວງບໍລິຄຳໄຊ. ການລົງມາເຄື່ອນໄຫວຕິດຕາມ ແລະ ຊຸກຍູ້ໃນຄັ້ງນີ້ ໄດ້ຮັບຟັງການລາຍງານໂດຍຫຍໍ້ຈາກຫົວໜ້າທີມງານກວດກູ້ ແລະ ທຳລາຍລະເບີດປະຈຳສະໜາມ, ເຊິ່ງແຂວງບໍລິຄຳໄຊກໍເປັນແຂວງໜຶ່ງທີ່ໄດ້ຮັບຜົນກະທົບຈາກລູກລະເບີດຕົກຄ້າງໃນສະໄໝສົງຄາມ, ເຊິ່ງກວມເອົາຕົວເມືອງທີ່ຂຶ້ນກັບແຂວງ ເປັນຕົ້ນແມ່ນ ບ້ານທ່າແພ ເມືອງວຽງທອງ, ເຊິ່ງບ້ານດັ່ງກ່າວແມ່ນໄດ້ຮັບຜົນກະທົບຈາກການຖືກສົງຄາມຮຸກຮານສູ້ຮົບທາງພາກພື້ນດິນ ແລະ ການຖິ້ມລະເບີດທາງອາກາດລົງສູ່ພາກພື້ນດິນໃນສະໄໝສົງຄາມອິນດູຈີນ ແຕ່ປີ 1964 ຫາ 1973. ດັ່ງນັ້ນ, ບ້ານດັ່ງກ່າວຈຶ່ງມີລູກລະເບີດບໍ່ທັນແຕກຕົກຄ້າງຢູ່ຫຼວງຫຼາຍຈົນເຖິງປັດຈຸບັນ. ພາຍຫຼັງສົງຄາມສິ້ນສຸດລົງ, ລະເບີດຈຳນວນຫຼວງຫຼາຍທີ່ຍັງບໍ່ທັນແຕກ ໄດ້ເປັນໄພຂົ່ມຂູ່ຕໍ່ການດຳລົງຊີວິດຂອງພໍ່ແມ່ປະຊາຊົນໃນການທຳມາຫາກິນ ເປັນຕົ້ນແມ່ນ ການປູກຝັງລ້ຽງສັດ, ເຊິ່ງຕິດພັນກັບການພັດທະນາເສດຖະກິດສັງຄົມແບບຍືນຍົງ. ບ້ານທ່າແພມີປະຊາກອນທັງໝົດ 913 ຄົນ, ມີ 186 ຄອບຄົວ. ໃນໄລຍະຜ່ານມາ, 0523 ສາມາດກວດກູ້ລະເບີດ ແລະ ສຳພາວຸດໄດ້ທັງໝົດ 43 ລູກ, ຊະນິດບົມບີ 26 ຈຳນວນ 25 ໜ່ວຍ, ບົມໃຫຍ່ 250 ປອນ ຈຳນວນໜຶ່ງໜ່ວຍ ແລະ ສຳພາວຸດອື່ນໆ 18 ລູກ ໃນເນື້ອທີ່ 90,600 ຕາແມັດ. ແລະ ໃນເວລາດຽວກັນ, ສະຫາຍຮອງຫົວໜ້າກົມໃຫຍ່ເສນາທິການກອງທັບພ້ອມຄະນະ ກໍໄດ້ລົງເຄື່ອນໄຫວຕິດຕາມຊຸກຍູ້ການປະຕິບັດໜ້າທີ່ແກ້ໄຂລະເບີດບໍ່ທັນແຕກຂອງສູນ 523 ທີ່ບ້ານນ້ຳທີ ເມືອງຄຳເກີດ ແຂວງບໍລິຄຳໄຊ. ເຊິ່ງບ້ານດັ່ງກ່າວ, ທີມງານກວດກູ້ລະເບີດປະຈຳສະໜາມ ສາມາດພົບລະເບີດຈຳນວນ 42 ລູກ, ຊະນິດລະເບີດ BLU 26 ຈຳນວນ 22 ໜ່ວຍ, ສຳພາວຸດລູກ 20 ມມ ຈຳນວນ 20 ລູກ ໃນເນື້ອທີ່ 72,500 ຕາແມັດ. ຈາກນັ້ນ, ຫ້ອງການເມືອງກົມໃຫຍ່ເສນາທິການກອງທັບກໍໄດ້ມອບນ້ຳດື່ມຈຳນວນໜຶ່ງໃຫ້ທີມງານປະຕິບັດໜ້າທີ່ກວດກູ້ລະເບີດບໍ່ທັນແຕກທີ່ປະຈຳຢູ່ສະໜາມເມືອງວຽງທອງ, ເມືອງຄຳເກີດ ແຂວງບໍລິຄຳໄຊຕື່ມອີກ. ເຈົ້າ, ຖືວ່າສະໜາມນີ້ມັນເປັນສະໜາມກວດກູ້, ຖືວ່າທີມງານຂອງພວກເຮົາໄດ້ລົງມາກວດກູ້ນັບແຕ່ວັນທີ 6 ພະຈິກ ເຖິງປັດຈຸບັນ, ຖືວ່າສາມາດກວດກູ້ໄດ້ 85,600 ຕາແມັດ. ລະເບີດທີ່ກວດພົບຢູ່ໃນຫັ້ນເນາະ ມີຢູ່ BLU 26 ຈຳນວນ 25 ໜ່ວຍເນາະ, ສຳພາວຸດອື່ນໆ 18 ໜ່ວຍ, ຢູ່ໃນນັ້ນບົມໃຫຍ່ຈຳນວນໜຶ່ງໜ່ວຍທີ່ພວກເຮົາກວດພົບ. ບ້ານທ່າແພ ເມືອງວຽງທອງ ແຂວງບໍລິຄຳໄຊ ກໍເປັນບ້ານໜຶ່ງທີ່ໄດ້ຮັບຜົນກະທົບຈາກລະເບີດຕົກຄ້າງໃນສະໄໝສົງຄາມອິນໂດຈີນ ປີ 1964 ຫາ 73 ເນາະ, ຊຶ່ງໃນນັ້ນຜົນກະທົບໃນການ ເຖິງວ່າສົງຄາມຈະສິ້ນສຸດໄປແລ້ວ, ແຕ່ລະເບີດຕົກຄ້າງກໍຍັງເປັນໄພຂົ່ມຂູ່ໃຫ້ກັບພໍ່ແມ່ປະຊາຊົນໃນການທຳມາຫາກິນ. ຖືວ່າສະໜາມນີ້ຄາດກະຈະໃຫ້ສຳເລັດເນາະ ໃນວັນທີ 25 ເດືອນ 12 ປີ 2025 ຊຶ່ງມີເນື້ອທີ່ກວດກູ້ທັງໝົດ ຈະແມ່ນວ່າມີຢູ່ 90,600 ຕາແມັດ ຖືວ່າພວກເຮົາຈະໃຫ້ສຳເລັດ. ແລະ ແຜນການໃນທາງໜ້າເນາະ ພວກເຮົາຈະໄດ້ລົງມາສືບຕໍ່ໃນການກວດກູ້ສະໜາມຕໍ່ໄປຢູ່ໃນບ້ານທ່າແພນີ້ເນາະ. ນອກຈາກນັ້ນກໍຊິໄດ້ເຂົ້າສະໜາມບ້ານຈອມທອງ, ບ້ານວັງຫີນ ທີ່ພວກເຮົາຈະສືບຕໍ່ໃນປີຕໍ່ໄປເນາະ.